ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະຕະ ເປັນບຸນທີ່ຖວາຍ ໄດ້ເຂົ້າພາກັນລຸກແລ້ວກໍນັ່ງ ນັ່ງກ່ອນເນາະ. ຮັລໂຫຼ ເອົາທີ່ຍາກເດີ ຍາກ ອັນທັງພີ່ນ້ອງເນາະ ຄືວ່າມີທັງຄອບຄົວຂອງແມ່ລາເພັດເນາະ ພ້ອມດ້ວຍ ຕໍ່ມາກໍມີທັງຄອບຄົວຂອງແມ່ບຸນຊູເນາະ ເພິ່ນກໍມີປັດໄຈຢູ່ 20,000 ກີບ. ສະບາຍດີເດີ ນີ້ກໍຄືບັນຍາກາດຕັກບາດບຸນເດືອນ 10 ເນາະ ຄົນຫຼາຍໆ. ຝາກກົດໄລ ກົດຕິດຕາມ ກົດແຊແດ່ເດີ ບໍ່ວ່າຈະເປັນທາງເພຈ ທາງຕິກຕັອກ. ບັນຍາກາດຕັກບາດບຸນເດືອນ 10 ບ້ານໂພນຍານາງ ເມືອງອຸທຸມພອນ ແຂວງສະຫວັນນະເຂດ. ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະ ອັນນີ້ກໍຈະວ່າຜິດພາດ ຜິດພາດ ວ່າ ຢ່າເອົາໄມ້ໄວ້ທາງຫຼັງ ເພາະວ່າ ເອົາໄວ້ທາງອື່ນພຸ້ນ ເພາະວ່າ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ລະວັງເດີ ຢ່າໃຫ້ສັບສົນດອກ ຄືວ່າໄປດ້ວຍ ໄປດ້ວຍ ເຂົາບອກວ່າ ເອຕິໂກ ອາກາລິໂກ ເອຫິປັດສິໂກ ໂອປະນະຍິ ເບິ່ງແດ່ ເບິ່ງແດ່ ອາວັດທະນັງ ເຕ ຊີວິຕັງ ຍາ ໂຕນີ້ລະເນາະ ມັນຊິຮອດເຖິງພໍ່ແມ່ເຮົາເດີເນາະ ແຕ່ວ່າໂຕນັ້ນກໍຮອດຢູ່ເນາະ ເຮົາໄດ້ຖາມເຂົາ ມັນກໍຮອດຢູ່. ປຸລິສາປຸກຄະລາ ເອ ເຮົາຕ້ອງຄິດໄປທາງໄກ ທ່ຽວແລ້ວສະດວກສະບາຍອີກວ່າເນາະ ຕາມທີ່ຄູບາເພິ່ນນັ້ນ ຫົນທາງຍ່າງມັນບໍ່ຜ່ານໂພນນາເດ້ເນາະ ມັນບໍ່ໄດ້ໄປປຸບ.